າຍດີປີໃໝ່ ບຸນຕ້ອນໂຮມຄອບຄົວ 7e rencontre familiale le 30 mai 1993 Paris, France. Alors, n'hésitez pas de tenter la chance. 10 francs. ມີເຂດກັບຜົມກະຖາ ໃຊ້ດີນີ້ 10 ຊາມ ໃບໜຶ່ງເມຍ ໃບໜຶ່ງລູກ ໃບໜຶ່ງເປັນ 30 ພໍດີ. ນັ່ງນີ້ ໄກໜ້ອຍໜຶ່ງບໍ່ເປັນຫຍັງ ນັ່ງກັບລູກຊາຍບໍ່ເປັນຫຍັງດອກ ເປັນຫຍັງມານີ້ກັບເດີພໍ່ ລູກບໍ່ເຫັນຈັບເສື້ອໄວ້ໃຫ້ແມ່ເດີ ໂອ້ ເອົານັ່ງລົງກ່ອນ ບໍ່ເປັນຫຍັງ ເອົາພາດກັບລູກ ພໍລະ ມັນກະຊິຄໍເສື້ອກະແລ່ນ ຍໍບໍ່ໄດ້ມາເອື່ອຍນະ. ເປັນໃດ ຄືວ່າໄປອາເມລິກາມາ? ໄປວ່າ ໄປປີກາຍ ນີ້ບໍ່ໄດ້ໄປ ໄປເປັນປີ ໃສ່ເຂົ້າມາ ຍິ້ມໃສ່ກ້ອງໃຫ້ແດ່ ເຂົາກຳລັງສັ່ນອອກ. ເຂົ້າມາໂຮມຢູ່ອ້ອມພະຂັນນີ້ແລ້ວ ສະນັ້ນຂໍເຊີນຂໍພອນ ອຳນວຍພອນໃນຂັ້ນຕໍ່ໄປ ເພື່ອວ່າເຮົາຈະໄດ້ຮັບພອນຕາມສົມຄວນ. ສະນັ້ນຂໍໃຫ້ໝົດສູ່ຜູ້ສູ່ຄົນ ຊຶ່ງໄປຖ້າຮັບພອນ ຂໍເຊີນ. ມັນຊິບໍ່ໄດ້ເຮັດທາງກາຍໄວ້ທີ່ຕະຫຼອດບັດນີ້ ທີ່ມັນກໍຊົ່ວຊິສູດແລ້ວ ມັນກໍໄດ້ເອົາໝໍນວດ ມານວດຄໍຢູ່ ພໍດີແລ້ວບໍ? ໃຜກໍໄດ້ ເອົາໃຫ້ດີຊະ ໄປນະ ເອົາຊິໄປ ເອົາໄປນີ້ ໄປລະ ເປັນດອກ ດຶງສາວໄປໄດ້ດອກ. ສະບາຍດີ ຍາພໍ່ຍາແມ່ ລູກຫຼານຍາແມ່ທັງຫຼາຍ. ຕໍ່ນີ້ໄປຈະໄດ້ເລີ່ມພິທີສູ່ຂວັນ. ຂໍເຊີນທຸກຄົນກັບພັກຜ່ອນໄດ້ເດີ. ເຊີນກັບພັກຜ່ອນເດີ. ກັບພັກຜ່ອນເດີ. ຄອບຄົວພີ່ນ້ອງ ຝ່າຍໄພ້ ຝ່າຍເຂີຍ ຂອງເຄືອພີ່ນ້ອງ ເບື້ອງປູ່ເບື້ອງຍ່າຂອງຄຳວົງສາ ຜູ້ມີຄຸນຄຳມາກ. ຂ້ານ້ອຍຂໍວອນຂອນສາມສິ່ງ ຄືລັດຕະນະແກ້ວ ອັນດີພະຄຸນປະເສີດສີຮຸນແຮງ ທຸກແດນຫຼ້າສວງສະຫວັນ ຈົ່ງມາເສກສັນເປັນພະພອນ ຄືອາຍຸ ວັນນະ ສຸຂະ ພະລະ ອາໂລຄະຍະ ປະຕິທະນະ ຄຸນນະ ສະຫຼະ ສະຫວັດຮຸ່ງເຮືອງ. ຂໍເດຊານຸພາບເບື້ອງທໍລະນີ ບຸນນຳແສງພະສຸນີ ໃສສ່ອງໂລກ ອາຍຸໂຕ ສະຫວັດດີ ໄຊຍະທຸ ພະວັງ ໄຊຍະມັງຄະລັງ ຈົ່ງເປັນໄຊຂອງທີ່ວັນນີ້ຂໍຂານເທີນ. ຈັກຝ່າຍເດີ ຈັກຝ່າຍບັດນີ້ນະ. Samantā cakkavāḷesu atrāgacchantu devatā, saddhammaṃ munirājassa suṇantu saggamokkhadaṃ. Sagge kāme ca rūpe girisikharataṭe cantalikkhe vimāne, dīpe raṭṭhe ca gāme taruvanagahane gehavatthumhi khette, bhummā cāyantu devā jalathalavisame yakkhagandhabbanāgā. Namo tassa bhagavato arahato sammāsambuddhassa. Namo tassa bhagavato arahato ລະ ປະຂຽນ ສະຖຽນ ສະຖິດ ປະລິດຕະທຳ ທະ ລາຕິເລກ ອະເນກະລາໂພ ປະຫວັດສຳປະຕິ ອິດສິລິຍະ ມະຫາສະຫວັນ ອະນັນຕະຍານະ ວິລະຫາຕິ ອະນິດຕະລະກັນ ສຳພຸດທະວາ ຈັດຕະລະວຸດທິ ວິສຸດທະທຳມາວິພັດ ມະຫິດທິກຸສົນ ທະ ສີສຸມັງຄະລະ ສະຫວັດດີແມ່ຍິງ ສີສຸມັງ ຖ້າຈະມາເອົາກັບເມຍ. ຖ່າຍກໍຖ່າຍແຕ່ທ້ອງນີ້ແຫຼະ ຖ່າຍເຮົາ ຖ່າຍແຕ່ທ້ອງ. ຢາກເຂົ້າມາຫາວົງຢູ່ເດ້. ພວກພີ່ນ້ອງ ຝ່າຍໄພ້ຝ່າຍເຂີຍ ຂອງເຄືອພີ່ນ້ອງເບື້ອງປູ່ເບື້ອງຍ່າຂອງຄຳວົງສາ ທີ່ຂ້າຍືນຍາວຍິ່ງ ພົ້ນຈາກສິ່ງອັນຕະລາຍທັງມວນ ໝາຍມີຄຳກັງວົນຍາມອນ ສັບພະຍາທອນໃນຄັນທະດານ ສັບພະໂພຍໄພຢ່າໄດ້ມາຜ່ານ ຈິດຕາເຈມ ສັບພະທຸກຂະເວດຢ່າໄດ້ມາເກີດຊົນເທ ສັບພະເຄາະກະຕະເວດຢ່າໄດ້ມາຈົນພິນາດ ສັບພະເຄາະຄາດຮ້າຍ ຈົ່ງໃຫ້ສະຫວ່າງຫາຍເສຍ ຈັດຕາໂລທຳມາ ອັນວ່າທຳທັງສີ່ ຈົ່ງໃນຄັນທະດານແຫ່ງເຈົ້າ ທຳເຊົາບໍ່ຂາດບໍ່ຄາ ດ້ວຍບາດກັບ ບໍ່ໄດ້ໃສ່ລິບປຸງເດີກໃດ ຖ້າຢູ່ເດ້ນະ. ເອົາຫຍັງໄປນະ ເຂົ້າກັນເດີ ເປັນໃດ. ບໍ່ ໃສ່ລູກບອກລູກເຂົາ ຂາຍບໍ່ໄດ້ ເບິດ ຕອນນີ້ ອກນຳກັນແດ່ ເບິດສູ່ຄົນ ຂໍໃຫ້ເອົາໃຈໃສ່ ແລ້ວກໍຈົ່ງເປັນຮົ່ມໂພຮົ່ມໄຊໃຫ້ເຮົາ ໃຫ້ເພິ່ນໝັ້ນໃຫ້ເພິ່ນຍືນນຳເຮົາ ແລ້ວກໍໃຫ້ເພິ່ນຊິໃຫ້ໂຊກໃຫ້ລາບເບິດສູ່ຄົນຫັ້ນລະ ມື້ນີ້ຜູ້ໃດຕົກບໍ່ລາ ຜູ້ໃດກໍຊິໄດ້ຖືກເບິດສູ່ຄົນເດີ ຮັບເອົາພອນເອົາໄຊດີໆ. ເອົາກັນເບິ່ງໃນທາງ ໂອ້ ສາທຸ ພອນແກ້ວພອນເພັດ ຂໍໃຫ້ເກັບໃຫ້ຢຳ ຂໍໃຫ້ໝັ້ນ. ໂອ້ຍ ເວລາເຈົ້າລົງທີສັກທີເນາະ. ດຽວວ່າມັນເສັງ ກໍເຫຼືອວ່າໃບເສືອແອກມຸຍ ມັນຈະແປວ່າຫຍັງ ຂ້ອຍບໍ່ເຂົ້າໃຈເລີຍ. ຫຼານຊາຍຈັ່ງໃດ? ອັນເອົາກະອຸ້ມທຸກເປັນກຽດເປັນຍາຍເດ້. ນີ້ລະ ຄົນສະຫຼາດເຂົາມີພວກລຸງແກ່ເຂົາເອີ້ນວ່າຄົນຫົວດີ. ບັນດາຜູ້ທີ່ຢູ່ນອກກໍຄືກັນເດີ ຄັນວ່າສົນໃຈຢາກມັດຄໍຕໍ່ແຂນເອົາ. ຕໍ່ໄປຊິເລີຍ ເວົ້າໄປເລີຍ ພາກໄປເລີຍ ໂດຍສະເພາະເພິ່ນກຳລັງມັດຄົນສຸດທ້າຍແລ້ວ ເພິ່ນກໍຊິມອບຄຳມອບຂວັນ ນີ້ກຳລັງມັດເນາະ ແຕ່ວ່າແລ້ວນະພິທີ. ຂ້ານ້ອຍຂໍອວຍພອນໃຫ້ໄຊແກ່ຍາແມ່ໃຫຍ່ຄຳແສງ ພັນແພງດີ ແລະ ບັນດາຄອບຄົວພີ່ນ້ອງ ຝ່າຍໃພ້ຝ່າຍເຂີຍ ຂອງເຄືອພີ່ນ້ອງເບື້ອງປູ່ເບື້ອງຍ່າ ຂອງເຈົ້າວົງສາ ໃຫ້ຫາຍຈາກຄວາມກັງວົນ ແລະ ເດືອດຮ້ອນ ຈາກສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະຈັງໄລ ເຈັບໄຂ້ພາຍໃນພາຍນອກ ຕົກນຳປີເກົ່າ. ຂໍອາລາທະນາສິ່ງສັກສິດ ຂໍອາລາທະນາຄຸນສີພະລັດຕະນະໄຕ ແລະ ສິ່ງສັກສິດໃນສາກົນໂລກ ຈົ່ງມາຮັກສາ ຍາແມ່ໃຫຍ່ຄຳແສງ ພັນແພງດີ ແລະ ບັນດາຄອບຄົວພີ່ນ້ອງ ຝ່າຍໃພ້ຝ່າຍ ຍາພໍ່ຍາແມ່ ບຸດຕີ ຄຳວົງສາ ພ້ອມດ້ວຍຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ. ຂໍທຸກຄົນມີອາຍຸໝັ້ນຍືນ ຕະຫຼອດກາລະນານ. ໃນປີໃໝ່ນີ້. ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ. ສະບາຍດີພໍ່ແມ່ພີ່ນ້ອງ ແລະ ເພື່ອນມິດທີ່ນັບຖື. ຕໍ່ໄປນີ້ ຂ້າພະເຈົ້າຢາກຂໍຄວາມສະຫງົບຈັກໜ່ອຍ, ຂໍໃຫ້ບັນດາທ່ານພີ່ນ້ອງຈົ່ງໄດ້ເຫັນໃຈ. ໃນນາມຕາງໜ້າຄອບຄົວພີ່ນ້ອງຄຳວົງສາ, ຂ້າພະເຈົ້າຂໍສະແດງຄວາມຊົມຊື່ນຍິນດີ ເພື່ອຮັບຕ້ອນພໍ່ແມ່ພີ່ນ້ອງ, ລູກຫຼານ ແລະ ເພື່ອນມິດຜູ້ມີກຽດທີ່ນັບຖື ແລະ ຮັກແພງທັງຫຼາຍ ທີ່ໄດ້ສະຫຼະເວລາອັນມີຄ່າມາຮ່ວມປາງບຸນໂຮມຄອບຄົວຂອງພວກຂ້າພະເຈົ້າໃນຂະນະນີ້. ພ້ອມນີ້ກໍຂໍຂອບອົກຂອບໃຈນຳໝົດທຸກທ່ານ ທີ່ໄດ້ເອົາໃຈໃສ່ ຫ້າງຫາກະກຽມ ເພື່ອໃຫ້ບຸນເທື່ອນີ້ເກີດຂຶ້ນໄດ້. ໂດຍສະເພາະແລ້ວກໍແມ່ນຄອບຄົວພີ່ນ້ອງ ແລະ ລູກຫຼານທີ່ຢູ່ໃກ້ເຂດນະຄອນປາຣີນີ້ ທີ່ໄດ້ອອກເຫື່ອເທແຮງ ອອກເງິນສົມທົບ ທັງຈັດກຽມອາຫານ ແລະ ເຄື່ອງດື່ມ ກັບທີ່ພັກເຊົາໄວ້ຖ້າຮັບຕ້ອນພີ່ນ້ອງຜູ້ມາຮ່ວມບຸນຂອງເຮົາ. ສ່ວນຜູ້ມາແຕ່ໄກພຸ້ນ ກໍແມ່ນມາກັນດ້ວຍຄວາມຄິດຮອດຄິດເຖິງ ແລະ ຮັກແພງ. ອອກແຮງຈ່າຍຄ່າເດີນທາງມາ ຍ້ອນຢາກມາພົບພໍ້ຄອບຄົວພີ່ນ້ອງເຮົາ, ທັງໄດ້ຜ່ານຜ່າອຸປະສັກບາງປະການ ແລະ ກໍມາຜ່ານພົ້ນມາໄດ້ດ້ວຍດີ. ແລະ ຂໍຂອບໃຈເປັນພິເສດ ນຳຄອບຄົວອາຍາ ສຸວັນ ຜຸຍສະຫງຽນ ຊຶ່ງອີດູຮັກແພງ ຊ່ອຍຂໍອະນຸຍາດໃຫ້ເຮົາໃຊ້ຫ້ອງນີ້ ໂດຍບໍ່ໄດ້ຄິດຄ່າແຕ່ປະການໃດ. ພິເສດອີກ ກໍຂໍຂອບໃຈນຳຄະນະດົນຕີ ທີ່ຍິນດີມາຊ່ອຍດ້ວຍຄວາມສະໝັກໃຈ ເສບໃຫ້ຄວາມບັນເທີງແກ່ງານລາຕີຂອງເຮົາໃນຕໍ່ໄປນີ້. ເມື່ອພວກເຮົາຫາກມີນ້ຳໃຈຮັກແພງ ສາມັກຄີກັນໄດ້ແນວນີ້ ກໍນັບວ່າເປັນໂຊກເປັນໄຊອັນໃຫຍ່ ແລະ ຈົບງາມຂອງພວກເຮົາທັງໝົດແລ້ວ. ສະນັ້ນ ເຮົາຍັງເຫຼືອຫຍັງຈຶ່ງບໍ່ຊົມເຊີຍຮັກແພງກັນ? ສະນັ້ນ ໃນຂັ້ນຕໍ່ໄປນີ້ ຂ້າພະເຈົ້າຢາກຂໍເຊີນຕົບມືຮັບໂຊກຮັບໄຊດ້ວຍກັນເຖີດ. ຕໍ່ນີ້ໄປ ຂ້າພະເຈົ້າຈະເວົ້າຈຸດປະສົງເລັກນ້ອຍຂອງການເຮັດບຸນໂຮມຄອບຄົວນີ້ ຄືວ່າຢາກໃຫ້ພີ່ນ້ອງມີໂອກາດມາພົບພໍ້ກັນເທົ່ານັ້ນແລ້ວ. ໃຫ້ຮູ້ຈັກຮັກແພງສາມັກຄີກັນ ເພື່ອເປັນສິລິມົງຄຸນ ເປັນມູນມັງອັນລ້ຳຄ່າ ໃຫ້ພວກລູກໆຫຼານໆທີ່ເກີດໃໝ່ໃຫຍ່ລຸນ ໄດ້ສືບຕໍ່ໆກັນໄປ. ສະເພາະຢ່າງຍິ່ງ ໃນຍາມເຮົາພວກທີ່ເປັນພໍ່ເປັນແມ່ນີ້ ຍັງມີເຫື່ອມີແຮງ ຢູ່ດີມີສຸກ ພໍໄປພໍມາຫາກັນໄດ້ນີ້ ຢາກຂໍໃຫ້ອົດສາເອົາໃຈໃສ່ໄປຫາກັນຈັກໜ່ອຍແດ່ ໂຮມກັນໄວ້ ຢ່າຄອງຖ້າຈົນມັນຊ້າເກີນໄປຈະກິນແໜງຫຼາຍ. ຄວາມລາວເພິ່ນມີໄວ້ວ່າ ຄັນກັນໄກກັນປີນີ້ ໄກເທົ່າປົບມື ຄັນໄກກັນປີຮືຫັ້ນກໍໄກກັນເທົ່ານິ້ວກ້ອຍເດ້. ໄກກັນປີເທື່ອລະເລັກ ໄກກັນປີເທື່ອລະນ້ອຍ ເລີຍໄກຈ້ອຍຊິບໍ່ພົບກັນແທ້ໃດ. ອັນນີ້ນະ ຂໍໃຫ້ພີ່ນ້ອງຄິດໄວ້ແດ່. ແລ້ວເຮົາເຮັດບຸນເທື່ອນີ້ ຄືຈັ່ງເວົ້າຢູ່ໃນອັນນາເຈ້ຍເຮົາຕິດໄວ້ບ່ອນທາງເຂົ້ານີ້ວ່າ ພີ່ນ້ອງດີມີຄຸນຫຼາຍຢ່າງ ພີ່ນ້ອງຊ່າງມີປະໂຫຍດຫຼາຍແນວ ຫຼາຍອັນ. ຄັນພີ່ນ້ອງຮັກແພງກັນເດ້ ມັນກະແມ່ນບຸນອັນປະເສີດຂອງເຮົາຫັ້ນແຫຼະ ແມ່ນຕົວະ ຫຼືໃຜຍັງຊິອະທິບາຍກັນ? ສະນັ້ນ ສະນັ້ນ ສຳລັບບຸນປາງນີ້ ເຮົາເຮັດບຸນປາງນີ້ ແມ່ນເຮັດເພື່ອເພິ່ງຕົນເພິ່ງຕົວ ແລ້ວເພື່ອຄອບເພື່ອຄົວ. ສະນັ້ນຫັ້ນ ຂໍກ່າວໜ້ອຍໜຶ່ງວ່າ ເຮົາເຮັດບຸນປາງນີ້ ແມ່ນເພື່ອຕົວເພິ່ງຕົວ ຢາກຢູ່ດີຄືໝູ່ ແລ້ວກໍເພື່ອຢາກກ້າວຂຶ້ນສູ່ຫາຄວາມສຳລານ ເພື່ອເຮັດເພື່ອລູກເພື່ອຫຼານ ເພື່ອນຝູງ ແລະ ພີ່ນ້ອງ ເຮັດຈົນໃຫ້ເພິ່ນໄດ້ຍ້ອງວ່າເຮົາມັກສາມັກຄີ. ເຮັດເພື່ອສ້າງຄວາມດີ ເພື່ອຕົນ ແລະ ເພື່ອຊາດ. ເຮົາເຮັດນີ້ບໍ່ໄດ້ມີປະໝາດ ຕາມຮີດເກົ່າຂອງລາວ. ເຮັດຄືຕັ້ງແຕ່ພໍ່ແມ່ເຮົາຍັງ ເຮັດຄືເພິ່ນສັ່ງສອນໄວ້ຫັ້ນແລ້ວ. ຂໍຂອບໃຈ. ກາບກ່ອນນີ້ກໍໄດ້ ຜູ້ໃດນະຄັບ ເອົາໃຫ້ຈົດໃຫ້ຈື່ໃຫ້ຈຳເອົາເຂົ້າສະໝອງໄວ້ແດ່ ເພາະວ່າຈັກໜ້ອຍບຸນວ່າຟ້າມີ ເພິ່ນຈາກເຮົາໄປແລ້ວ ແລ້ວມີຜູ້ໃດຈື່ບໍ່ໄດ້ເດີ ເພາະວ່າບໍ່ໄດ້ເລື່ອງເດີ ເພາະວ່າອັນນີ້ມີແຕ່ຄວາມສັກສິດ ມີແຕ່ຄວາມດີໆ ມີແຕ່ຄວາມ ສ່ວນຫຼາຍແມ່ນແຕ່ດີໆ ແລ້ວເຈົ້າລະບໍ່ຈື່ຈັກແນວໃຫ້ເບິ່ງເຈົ້າ. ໃນເມື່ອວ່າເຮົາມີທັງຝ່າຍໃພ້ຝ່າຍເຂີຍ ພີ່ນ້ອງເຮົາບໍ່ແມ່ນຕັ້ງແຕ່ຄົນລາວ. ສະນັ້ນຂໍອະນຸຍາດນຳພໍ່ແມ່ພີ່ນ້ອງ ຈະໄດ້ກ່າວເປັນພາສາຝຣັ່ງເສດໜ້ອຍໜຶ່ງ. ສະນັ້ນຂໍໃຫ້ອົດໃຈໄວ້ໜ້ອຍໜຶ່ງ ເພື່ອວ່າພີ່ນ້ອງເຮົາທາງຝຣັ່ງຈະໄດ້ເຂົ້າໃຈນຳ. À l'intention de nos chers proches parents, cousins, cousines qui sont ici, pas tous des Laotiens. Comme ça, permettez-moi de prononcer quelques mots à leur intention en français. Chers proches parents, cousins et cousines, chers amis, je suis très content d'être avec vous ce soir pour célébrer ensemble notre septième fête nationale familiale. Au nom des familles Khamvongsa, j'ai la grande joie de vous souhaiter la bienvenue dans cette enceinte. À cette occasion, je vous remercie vivement à toutes et à tous d'avoir bien voulu participer à notre fête. Je tiens à remercier particulièrement nos proches parents, cousins, cousines, enfants et petits-enfants, surtout de la région parisienne, qui ont pris la charge des préparatifs pour la fête, notamment pour la nourriture et l'hébergement. Ceux qui viennent de loin ont fait aussi un geste réciproque en payant pour leur voyage, pour se joindre à nous, avec l'idée et le grand désir de rencontrer les autres membres de notre famille. Mes remerciements s'adressent également à ceux de loin comme de près qui ont contribué pour la réussite de notre fête, tels que pour l'utilisation gratuite de cette salle, pour l'orchestre amical, dont je cite Monsieur et Madame Souvan Pouisenian, peut-être ils ne sont pas encore là. De toute façon, ce sont eux qui ont demandé cette salle pour nous. Et voici toute l'équipe musicale qui animera notre soirée. Merci. Voilà la bonne amitié et la vraie solidarité familiale qui constitue le succès de notre fête. Applaudissons encore ensemble cette chance. Merci. Le but de cette fête familiale, c'est de donner l'occasion à nos proches parents de se rencontrer, de faire connaissance avec d'autres membres de nos familles et ensuite, pour aider nos jeunes enfants à préserver notre précieux patrimoine. Surtout, il faut profiter du bon moment de la vie, car nous avons encore la bonne santé et les moyens pour nous permettre de le faire. En vous remerciant encore une fois pour votre bienveillante attention, je vous souhaite à toutes et à tous bonne santé, bonne chance et bonne soirée. Merci. ມີຜູ້ຂັດຂ້ອງໃຈວ່າເຮັດ ອັນນ່າ ການພົບປະສັງສັນນີ້ຂຶ້ນມານີ້ ເຫັນດີເຫັນພ້ອມນຳບໍ່ ຫຼືວ່າມີຜູ້ໃດວ່າຍັງຂັດຂ້ອງໝອງໃຈ ຫຼືວ່າເປັນການດີ ຫຼືວ່າເປັນການບໍ່ດີ ອີ່ຫຍັງຕ່າງໆນານາ ກໍມີຫົວຄິດຕ່າງໆ ກໍຂໍໃຫ້ສະເໜີຂຶ້ນມາໄດ້ເດີ ເພາະວ່າເວລາເຮົາກໍຍັງມີຢູ່. ຕົວຢ່າງໃນພິທີນີ້ກໍເຄີຍມາຮ່ວມຫຼາຍປີແລ້ວ ຢາກຂໍສຽງເປັນທິດນີ້ ອອກຄວາມຄິດຄວາມເຫັນໜ້ອຍໜຶ່ງ ເປັນຈັ່ງໃດ? ລຸກຂຶ້ນ ລຸກຂຶ້ນ. ຄາວດຽວ ຄາວດຽວ ກິນເຂົ້າໄດ້ພໍດີ. ເຮົາຈະແຊກັນເດີ. ນີ້ຈະບອກກິນເຂົ້າແລ້ວກໍເບິດ ເບິດກໍເມືອເບິດ. ຮັລໂຫຼ ຮັລໂຫຼ ຮັລໂຫຼ. ຮັລໂຫຼ. ເຈົ້າກໍເລີຍບໍ່ໄດ້ມາລວມ ຄືວ່າຕົກຢູ່ທີ່ເລື່ອງການເດີນທາງຂອງເຮົາ ຄືວ່າການເດີນທາງໃນປີນີ້ ຮູ້ສຶກວ່າຂອງ ຕໍ່ວຽກຕ່າງໆ ວ່າຊິໄດ້ມາຮ່ວມກັບພໍ່ຕູ້ ແມ່ຕູ້ ປະຈຳປີ ເຖິງແຕ່ລະປີຂ້າພະເຈົ້າບໍ່ໄດ້ມານັ້ນ ກໍຖືວ່າເອົາຈິດໃຈມາຢູ່ກັບພໍ່ຕູ້ແມ່ຕູ້ ຢູ່ບ່ອນທ່ານເຮັດບຸນທຸກປີແລ້ວ. ໄປເລີຍ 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 ໄປເລີຍ. ຂ້າພະເຈົ້າຄິດວ່າໂອກາດທີ່ພໍ່ຕູ້ມາເຮັດນີ້ ເປັນຫຼັກອັນໜຶ່ງ ຫຼືເປັນຫໍໂຮງອັນໜຶ່ງ ຊຶ່ງທີ່ວ່າພໍ່ຕູ້ໄດ້ປຸກໄດ້ແປງຂຶ້ນໄວ້ອັນຈົບງາມ ເພື່ອລູກເພື່ອຫຼານເກີດໃໝ່ຢູ່ນີ້ ໃຫ້ໄດ້ນຳບົດບາດເໝາະສົມຈົບງາມອັນນີ້ໄວ້ ເພື່ອຫຼານ ເພື່ອພີ່ນ້ອງໃນທຸກນີ້ ຢ່າງອັນນີ້ ໃນຍັງມີລູກມີຫຼານທີ່ແລ້ວ ມື້ນີ້ຂ້າພະເຈົ້າຂໍຂອບອົກຂອບໃຈ ພໍ່ຕູ້ໃຫຍ່ ເຕ ຄຳປຶກສາ ພ້ອມດ້ວຍແມ່ຕູ້ ອັນນີ້ຂໍໃຫ້ມີຄວາມສຸກຄວາມຈະເລີນ ຂໍ ຂ້າພະເຈົ້າຖືໄດ້ວ່າໃຈແລະດີໃຈຫາທີ່ບອກບໍ່ໄດ້. ອັນນີ້ໃນໂອກາດຕໍ່ໄປ ເພາະວ່າທຸກປີມາ ວ່າທ່ານຢູ່ນີ້ ຂໍໂທດ ພະເຈົ້າພະຫຼານນັ້ນ ໄດ້ເຮັດທຸກປີ ເປັນການຈົບການງາມທີ່ສຸດ. ອັນນີ້ຂໍຂອບໃຈ. ຂໍຂອບໃຈນຳຜູ້ດີເດີ ເພາະວ່າອັນນີ້ເພິ່ນກໍບໍ່ໄດ້ມີຄຳຂັດຂ້ອງຫຍັງໝົດ ແລະ ຕໍ່ໄປນີ້ກໍຂໍຢາກເອົາພາດຄົນນີ້ອອກ ແລ້ວກໍໄດ້ມາເສຍອອກໄປໜ້ອຍໜຶ່ງ ເພາະວ່າກໍຊິເຖິງທຸ່ມເຖິງໂມງທີ່ໄດ້ ສຸບິນ ສຸບິນ ຍົກເຂົ້າອອກກັນແລ້ວໄດ້ ຍົກ ບໍ່ ເອົາໄປຕັ້ງໄວ້ທາງຂ້າງຊື່ ຜູ້ມາຊ້າ ຍັງບໍ່ທັນໄດ້ມັດຂໍ້ຕໍ່ແຂນໃຫ້ຜູ້ຍ່າ ແມ່ຕູ້ອາເຮົາບໍ່ ຍັງແມ່ຕູ້ອາ ຫຼືວ່າຍັງລຸງເຮົາຫັ້ນ ກໍຍັງໄປມັດຕໍ່ໄດ້ຢູ່ ຍັງບໍ່ແມ່ນພິທີຊິສິ້ນສຸດລົງເທົ່ານີ້. ຜູ້ໃດທີ່ມາລຸງຫັ້ນ ຍັງບໍ່ທັນໄດ້ມັດຂໍ້ຕໍ່ແຂນ ເອົາຜູ້ເຖົ້າຜູ້ເຮົາ ຍາພໍ່ຍາແມ່ເຮົາທັງຫຼາຍ ຍັງບໍ່ໄດ້ສຸດເທື່ອເດີ ຍັງໄປວ່າໄປມັດກັນໄດ້ຕໍ່ໆເລື້ອຍໄປ. ແມ່ນ ເອົາໂຕະເອົາອອກ ແມ່ນເອົາອອກ ເອົາເຂົ້າເທື່ອກະເປົາເພິ່ນ ມີຫຍັງເພິ່ນເກັບໃສ່ກັນເດີ. ກະເປົາໃຜກະເປົາລາວ ແບບວ່າກຳກັບເອົາເດີ ຄັນຊັ້ນເພິ່ນຊິໄດ້ອອກໄປເປັນນອກ ເພິ່ນຊິຄົ້ນອອກມາເບິດພ້ອມກັນເດີ. ມີມົງຄຸນສຳລັບເຈົ້າຄູດລຸງຕາ ແລະກະເປັນງານຊຸມນຸມຄອບຄົວຂອງຄຳວົງສາ ພ້ອມດ້ວຍທັງໃພ້ ແລະ ທັງເຂີຍ ເຊິ່ງທາງໂອເຕໄດ້ຈັດພິທີບາສີສູ່ຂວັນໃຫ້ກັບເຈົ້າຄູດລຸງຕາ ຫຼືວ່າເປັນເງົາເປັນແກ່ນໃຫ້ແກ່ລູກຫຼານ. ຂ້າພະເຈົ້າກໍຂໍກ່າວໃນຖານະລູກຫຼານວ່າ ຂໍສະແດງຄວາມພາກພູມໃຈຕໍ່ງານ ຕໍ່ເຈົ້າຄູດລຸງຕາ ຕໍ່ພີ່ຕໍ່ນ້ອງ ຊຶ່ງຈັດເວລາຫາໂອກາດ ເພື່ອຄວາມສາມັກຄີຮັກແພງ ແລະ ຄວາມເຂົ້າອົກເຂົ້າໃຈກັນ ລະຫວ່າງລູກຫຼານທີ່ເກີດໃໝ່ໃຫຍ່ລຸນ ໃຫ້ຮູ້ຈັກໜ້າຈຳຕາຜູ້ເປັນໂຄດເປັນເຫງົາ. ດັ່ງນັ້ນ ສຳລັບງານນີ້ກໍຂໍໃຫ້ລູກຫຼານຈົ່ງຈື່ຈຳເອົາໄວ້ເປັນສິ່ງທີ່ດີຕໍ່ອະນາຄົດຂ້າງໜ້າຕໍ່ໄປ. ຂໍໃຫ້ພວກເຮົາສືບທອດຕໍ່ຄວາມເຈດຈຳນົງທີ່ດີເຫຼົ່ານີ້ຕະຫຼອດໄປ. ຮອດຍາພໍ່ຕ່າງໆຢູ່ໃນນີ້ ໃຫ້ລຸກມາໜ່ອຍ ເພິ່ນບໍ່ທັນຟັງເທື່ອ ກຳລັງມັກໃຈຫຼານຢູ່ຜູ້ດຽວເດີ. ຂໍໂທດນຳຫຼາຍໆ ເພາະວ່າມາຜູ້ດຽວ ເອີ ເຈົ້າສະວິງມົວ ກຳລັງມາຄຶກຄັກຫຼາຍ ເລີຍມາຢຸດຟັງເພິ່ນວ່າ ຂໍເປີດລັອກ ມາເລີ່ມບາດນີ້ກ່ອນ ແລ້ວຈະທັນ ບາດນີ້ບໍ່ລະ ບາດນີ້ແມ່ລຸງເຮົາກໍພໍດີວ່າງແລ້ວ ເມື່ອກີ້ເພິ່ນກຳລັງກຳກັບການແຜນໃຫ້ລູກໃຫ້ຫຼານຢູ່. ດຽວນີ້ຂ້ານ້ອຍຢາກຂໍເປີດເປັນຮອບປະຖົມມະເລີກ ກ່ອນຈະມີລາຍການຂາຍພວງມາໄລມາລາຕາມວາງໂຄງການໄວ້. ຮອບທີແລກນີ້ໃຫ້ຍາລຸງນີ້ເປັນຜູ້ນຳພາຟ້ອນ ພາລູກຫຼານ ວ່າເອົາກໍເອົາແຕ່ຄະນະອາວຸໂສກ່ອນ ແນວພໍ່ ໝໍພອນ ຍາພໍ່ ຍັງມີໜ້າທີ່ ແຕ່ວ່າມີໜ້າໃນນີ້ວ່າຊັ້ນ ເອົາແລ້ວແຕ່ຍາລຸງເພິ່ນຈະຈັດການ ເພາະວ່າຮອບນີ້ເປັນຮອບພິເສດ ໃຫ້ສຳລັບຮອບປະຖົມມະເລີກ ເພາະວ່າເປີດລາຍການວ່າຊັ້ນຊະ ອັນວ່າໃຫ້ຕໍ່ໄປນີ້ຊິເປັນລາຍການເປັນທາງການ. ເອົາ ຊັ້ນລະ ຂໍເຊີນດົນຕີເສບເພງທີ່ວ່າຂອງພວກຄືຂອງເຈົ້າຢູ່ໃນວົງຄະນະຂອງເຈົ້າວ່າ ເພງຫຍັງທີ່ຄຶກຄື້ນທີ່ສຸດຫັ້ນນະ ແປວ່າເປັນຮອບພິເສດຂອງຍາລຸງເຕຊິນຳພາຄະນະເປັນເປີດຮອບປະຖົມມະເລີກ ລະຢາກໃຫ້ເສບເປັນສອງຕໍ່ກັນຊະ ໃຫ້ເປັນພິເສດໃນບາງ ແລ້ວກໍຕໍ່ໄປກໍເປັນລຳດັບທຳມະດາ. ສະນັ້ນເຮົາເຂົ້າໃຈ ເຂົ້າໃຈ ຕື່ມຮອມສະໜາມງານນີ້ໃຫ້ໃຫຍ່ຕໍ່ໆໄປ ສຳລັບທ້າຍປີໜ້າ ຂໍໃຫ້ເຮົາໄດ້ມ່ວນຊື່ນ ແລະ ຍິ່ງໃຫຍ່ກວ່ານີ້. ວ່າເມຍມັກສີຂຽວ. ສຳລັບລອບນີ້ກໍໄດ້ແກ່ ມາໄດ້ຈັງຫວະນຳສາລະວັນ ເພື່ອໃຫ້ບັນຍາກາດນີ້ຄຶກຄື້ນ. ຊ່ວຍ